າລະ ສະບາຍດີເນາະ ມື້ນີ້ໄດ້ມາຢູ່ໜ່ວຍພູຕາມດາວເນາະ ເປັນປ່າສະຫງວນແຫ່ງຊາດຂອງຫວຽດນາມ ເພິ່ນເປັນສ່ວນທ່ຽວ ເປັນບ່ອນທ່ອງທ່ຽວສ່ວນໜຶ່ງຂອງຢູ່ຫວຽດນາມເນາະ ຢູ່ພາກເໜືອ. ເພິ່ນມີລະດັບສູງກວ່ານ້ຳທະເລປະມານ 1000 ແມັດເນາະ. ມື້ນີ້ກໍມາຕາມຂະບວນນຳໂຮງຮຽນເນາະ ໄດ້ຕິດຈຸດມາ ນຳໂຮງຮຽນໄດ້ ອັນນ່າ ຈັດຂຶ້ນມາເນາະ ໄດ້ໄປເນາະ. ດຽວນີ້ເຮົາຊິມາທຳຄວາມຮູ້ຈັກກ່ຽວກັບ ອັນນ່າ ໝູ່ບ້ານຢູ່ຕາມດາວ ເຊິ່ງບໍລິເວນປັດຈຸບັນເນາະ ສາມາດເຫັນເຮືອນຫຼັງນັ້ນເນາະ ອາດຈະເປັນພະທາດເນາະ ທີ່ມີຂະໜາດໃຫຍ່ເທົ່າກັບໜ່ວຍພູໜ່ວຍໜຶ່ງ. ອັນນັ້ນອາດຕັ້ງຢູ່ເທິງໜ່ວຍພູເນາະ ຢູ່ນີ້ເບິ່ງອາດຈະບໍ່ເຫັນ. ລົງມາຕາມນີ້ເນາະ ອັນນັ້ນກໍເປັນໜ່ວຍພູ ຢູ່ເຂດນີ້ເປັນປ່າສະຫງວນເນາະ ມີຂະໜາດໃຫຍ່. ແຖວນີ້ເປັນໝູ່ບ້ານຢູ່ຕາມດາວ ຢູ່ພູຕາມດາວ. ເຮືອນຢູ່ແຖວນີ້ຈະມີລັກສະນະພິເສດ ບ່ອນວ່າເຂົາບໍ່ໄດ້ສ້າງແບບຫວຽດນາມເນາະ ເຂົາຊິສ້າງແບບລັກສະນະແບບຢູ່ເອີຣົບວ່າຊັ້ນ. ສ່ວນລຸ່ມຫັ້ນອາດຈະເປັນເຂດທົ່ງພຽງ ທົ່ງພຽງ ເຂດບໍລິເວນແຂວງວິງຟຸກເນາະ ແຂວງວິງຟຸກ ຫວຽດນາມ ເຊິ່ງເປັນແຂວງໜຶ່ງທີ່ຢູ່ທາງພາກເໜືອເນາະ ຕິດກັບພາກເໜືອຂອງຮ່າໂນ້ຍ. ຢູ່ນີ້ຖ້າເຮົາເບິ່ງໄປຊື່ໆທາງພຸ້ນເນາະ ອາດຈະແມ່ນຮ່າໂນ້ຍເນາະ. ແລ້ວເຂດນີ້ ລົງມາທາງນີ້ ອາດຈະ ອັນນ່າ ເຂົ້າໃກ້ແຂວງວິງຟຸກເນາະ. ເຊິ່ງບ່ອນປັດຈຸບັນບ່ອນຢູ່ນີ້ ຍັງບໍ່ແມ່ນຈຸດສູງສຸດເທື່ອ ຢູ່ແຂວງໝູ່ເກາະຕາມດາວ. ເຮົາເບິ່ງລົງໄປເນາະ ອາດຈະມີໝູ່ສັນພູເນາະ ຂຶ້ນເປັນສັນເປັນສັນຂຶ້ນມາ. ດຽວນີ້ເຮົາຂຶ້ນມາທາງນີ້ເນາະ. ມາເລີຍເດີ. ເຊິ່ງປັດຈຸບັນຢູ່ສ່ວນນີ້ແລ້ວເນາະ ອາດເປັນສາມໜ່ວຍພູໃຫຍ່ທີ່ສຸດ ແລະ ສູງທີ່ສຸດຢູ່ໃນໜ່ວຍພູຕາມດາວ ເຊິ່ງເປັນເຂດທ່ອງທ່ຽວ ເຂດທ່ອງທ່ຽວແຫ່ງໜຶ່ງຢູ່ຫວຽດນາມ. ເຊິ່ງສ່ວນໃນຫັ້ນນີ້ ສ່ວນຫຼາຍເຂົາເຈົ້າຈະບໍ່ໃຫ້ໄປເນາະ ອາດຈະມີສັດຮ້າຍບໍ ເປັນເຂດສະຫງວນແຫ່ງຊາດ. ສ່ວນນັ້ນອາດຈະເປັນທັບທະຫານເນາະ ອັນເຂົາມາອາໄສເພື່ອປ້ອງກັນຄວາມສະຫງົບຢູ່ເຂດນີ້. ຖ້າມີໂອກາດ ຖ້າມີ ອັນນ່າ ມີໂອກາດໃຫ້ທຸກຄົນໄດ້ໄປຢ້ຽມຢາມເບິ່ງເນາະ ໄປທ່ຽວເບິ່ງເນາະ. ເອົາອັນນັ້ນໄດ້. ສຳລັບມື້ນີ້ເອົາໄວ້ສ່ຳນີ້ກ່ອນ ສຳລັບໂອກາດໜ້າຄ່ອຍພົບກັນໃໝ່.